ເປີດພາບມາມື້ນີ້ພໍ່ແມ່ພີ່ນ້ອງເອີຍເນາະ ມື້ນີ້ສາວນິດກະຢູ່ເຮືອນຢູ່ຊານມື້ນີ້ພີ່ນ້ອງເນາະ. ກ່ອນອື່ນກະກາບທັກທາຍສະບາຍດີເດີພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະ ກະຕ່າງປະເທດພີ່ນ້ອງເນາະ ກະຍິນດີເຂົ້າສູ່ຊ່ອງສາວນິດມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ. ມາພົບພໍ້ກັນຍາມຄ່ອຍຄ່ຳລົງແລງເນາະ ສາວນິດເອງກະບໍ່ໄດ້ໄປຫາເປີດຄລິບເປີດຫຍັງພີ່ນ້ອງ ຊ່ວງນີ້ເນາະ ເນື່ອງຈາກວ່າ ຄັນຊິວ່າຈັ່ງໜຶ່ງກະເວລາທຳໃຈພີ່ນ້ອງເອີຍເນາະ ສາວນິດກະໄດ້ບໍ່ຈັກຊິເຮັດຈັ່ງໃດພີ່ນ້ອງເນາະ ເພາະວ່າຊ່ອງຢູທູບສາວນິດເນາະ ມີບັນຫາ ພໍ່ແມ່ພີ່ນ້ອງເອີຍເນາະ ກະສາວນິດບໍ່ຮູ້ວ່າຊິແກ້ໄຂຈັ່ງໃດເນາະ ເພາະວ່າສາວນິດກະສ່ອງໄດ້ຕັ້ງແຕ່ພຸ້ນແຫຼະ ເຂົ້າໄປບ້ານນ້ອງຈັນທະນາ ພີ່ນ້ອງເອີຍເນາະ ສາວນິດກະມາປ່ອຍຄລິບເນາະ ໄດ້ລະ 2 ວັນ 3 ວັນແຫຼະພີ່ນ້ອງເອີຍເນາະ. ສາວນິດກະຍັງຄົ້ນຄວ້າເນາະ ຄົ້ນຄວ້າໃນການທີ່ວ່າຊິເຮັດຊ່ອງຢູທູບໃຫ້ໄດ້ຄືນຈັ່ງໃດພີ່ນ້ອງເອີຍເນາະ ເພາະວ່າຊ່ອງຂອງສາວນິດ ສາວນິດລາວໃຕ້ພີ່ນ້ອງເອີຍເນາະ ຕອນນີ້ກະສາວນິດເກັບຫຼຽນ ພໍ່ແມ່ພີ່ນ້ອງເອີຍເນາະ ເກັບຫຼຽນ ແຕ່ສາວນິດບໍ່ທັນໄດ້ເງິນຫຍັງເລີຍເນາະ ຈາກຢູທູບເນາະ ສາວນິດຫາກໍເກັບຫຼຽນ ແລ້ວກະຜ່ານ ແລ້ວກະຍື່ນພິນພີ່ນ້ອງເອີຍເນາະ ຍື່ນພິນແຕ່ລະເດືອນເນາະ ບັງເອີນ ເພາະວ່າມື້ນັ້ນສາວນິດກະມາແຕ່ບ້ານນ້ອງຈັນທະນາເນາະ ເວລາປະມານ ຫຼັງຈາກທີ່ວ່າມາຈາກນັ້ນ ສາວນິດຕັດຄລິບລຽບຮ້ອຍພີ່ນ້ອງເນາະ ສາວນິດປ່ອຍຄລິບນ້ອງຈັນທະນາເນາະ ຄລິບແລກ ອັນລະຄລິບສຸດທ້າຍຂອງສາວນິດຫັ້ນແຫຼະພີ່ນ້ອງເອີຍເນາະ ກະບໍ່ໄດ້ວາງໂຄສະນາບໍ່ໄດ້ເລີຍພີ່ນ້ອງເອີຍເນາະ ເຂົ້າໄປວາງໂຄສະນາຢູ່ໃນໝ່ອງກູເກີນເນາະ ກໍບໍ່ໄດ້ພີ່ນ້ອງ ເພິ່ນປິດກັ້ນໃນການວາງໂຄສະນາ ພໍ່ແມ່ພີ່ນ້ອງເອີຍເນາະ ກະສາວນິດກະບໍ່ຮູ້ຊິເຮັດຈັ່ງໃດ ເພາະວ່າສາວນິດຊ່ວງໄລຍະນີ້ເກັບຫຼຽນພີ່ນ້ອງເນາະ ບໍ່ທັນໄດ້ອັນນັ້ນ ກໍ່ພິນພີ່ນ້ອງເອີຍເນາະ ມີແຕ່ເກັບຫຼຽນແບບສະສົມເນາະ ແຕ່ລະເດືອນ ທີ່ວ່າສາວນິດເຮັດມາເນາະ ກະດົນເຕີບແລ້ວ ພໍ່ແມ່ພີ່ນ້ອງເອີຍເນາະ ແຕ່ສາວນິດກະບໍ່ທັນໄດ້ເງິນເນາະ ຈາກຢູທູບພີ່ນ້ອງ ຍັງເກັບຫຼຽນເນາະ ຄັ້ງແລກທີ່ວ່າສາວນິດເກັບຫຼຽນ ຊ່ວງເຂົ້າໄປບ້ານນ້ອງໃໝ່ນີ້ແຫຼະພີ່ນ້ອງເອີຍເນາະ ຄລິບໜຶ່ງສອງຄລິບຫັ້ນຍັງພີ່ນ້ອງເອີຍເນາະ ເຂົ້າໃສ່ຄລິບທີສາມທີສີ່ເນາະ ພໍດີສາມາດເກັບຫຼຽນໄດ້ພີ່ນ້ອງເອີຍເນາະ ແຕ່ຫັ້ນມາສາວນິດເກັບຫຼຽນສະສົມໄວ້ເລີຍຈົນເທົ່າທຸກວັນນີ້ພີ່ນ້ອງເອີຍເນາະ ແຕ່ສາວນິດກະຍັງບໍ່ທັນໄດ້ຈັກເທື່ອເນາະ ພໍດີວ່າມີການຂັດຂ້ອງແດ່ພີ່ນ້ອງເນາະ ເດ້ຄລິບທີ່ວ່າສາວນິດລົງໄປແຕ່ລະຄັ້ງພີ່ນ້ອງເອີຍເນາະ ເດ້ເນາະ ກະຊິເຂົ້າໄປວາງໂຄສະນາບໍ່ໄດ້ພີ່ນ້ອງ ຄລິບນີ້ນີ້ແຫຼະທີ່ວ່າສາວນິດໄປຖ່າຍນ້ອງຈັນທະນາພີ່ນ້ອງເອີຍເນາະ ສາວນິດປ່ອຍລົງເລີຍເນາະ ເຂົ້າໄປວາງໂຄສະນາກໍບໍ່ໄດ້ພີ່ນ້ອງເນາະ ຄລິບນີ້ນັບຕັ້ງແຕ່ມາເນາະ ເພິ່ນບໍ່ໄດ້ໄລ່ຫຼຽນເລີຍໃຫ້ສາວນິດພີ່ນ້ອງເອີຍເນາະ ນີ້ແຈ້ງຢູ່ບໍ່ພີ່ນ້ອງເອີຍເນາະ ເພາະວ່າເພິ່ນບໍ່ໄດ້ໄລ່ຫຼຽນ ສາວນິດປ່ອຍລົງເລີຍພີ່ນ້ອງເອີຍເນາະ ຄິດວ່າຊິໄດ້ຫັ້ນນະ ຄິດວ່າເພິ່ນຊິເກັບຫຼຽນອີ່ຫຍັງໃຫ້ເນາະ ເພາະວ່າສາວນິດກໍບໍ່ຮູ້ຊິແກ້ໄຂພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ກໍຄິດໜັກເຕີບແຫຼະເນາະ ໄຫ້ກໍເມື່ອຍໄຫ້ແຫຼະພີ່ນ້ອງເອີຍ ແຕ່ເຮັດຫຍັງບໍ່ໄດ້ ເຂົ້າໄປເບິ່ງຢູ່ໃນກູເກີນ ກູເກີນ ບ່ອນທີ່ວ່າຂັ້ນຕອນສະໝັກພີ່ນ້ອງເອີຍເນາະ ເພິ່ນວ່າໃຫ້ປ່ຽນບັນຊີໃໝ່ເນາະ ເຂົ້າບໍ່ໄດ້ພີ່ນ້ອງເອີຍ. ໝ່ອງເຂົ້າວ່າທີ່ວ່າສ້າງລາຍໄດ້ນີ້ແຫຼະ ເຮົາເຂົ້າໄປເບິ່ງເດ້ ໝ່ອງສ້າງລາຍໄດ້ພີ່ນ້ອງເອີຍເນາະ. ເດ້ ຂ້າງນີ້ກໍຊິເປັນໝ່ອງສ້າງລາຍໄດ້ພີ່ນ້ອງເນາະ. ເພິ່ນປິດກັ້ນໂດຍທີ່ວ່າບໍ່ຮູ້ສາເຫດພີ່ນ້ອງເອີຍເນາະ ບໍ່ຮູ້ສາເຫດ. ຖ່າຍຄລິບລົງໄປກະຫຼຽນບໍ່ເຂົ້າເລີຍ ເຂົ້າໄປວາງໂຄສະນາກະບໍ່ໄດ້ພີ່ນ້ອງ ກະບໍ່ຮູ້ວ່າຊິເຮັດຈັ່ງໃດ. ສາວນິດກະບໍ່ຮູ້ຈັກຊິເຮັດພີ່ນ້ອງເອີຍເນາະ ກະຖາມທາງທີມງານພີ່ນ້ອງເອີຍເນາະ. ສາວນິດຖາມທາງທີມງານ ເພິ່ນກະວ່າບໍ່ຮູ້ຊິແກ້ພີ່ນ້ອງເອີຍເນາະ ບໍ່ຮູ້ຊິແກ້ວ່າຊິເຮັດຈັ່ງໃດເນາະ. ມີແຕ່ວ່າສ້າງໃໝ່ຫັ້ນນະ ເພິ່ນວ່າ ສ້າງຂຶ້ນໃໝ່ອີກເນາະ ສ້າງຢູທູບໃໝ່ອີກພີ່ນ້ອງ ຕັ້ງໃໝ່ ລົງທະບຽນໃໝ່ ແລ້ວຈັ່ງຫາ ຄັນວ່າແລ້ວກໍຫາຄົນຕິດຕາມໃໝ່ນີ້ແຫຼະພີ່ນ້ອງເອີຍເນາະ ເປີດໃໝ່ເນາະ ໂຕເກົ່ານີ້ບໍ່ເອົາແຫຼະເນາະ ບອກວ່າບໍ່ໄດ້ພີ່ນ້ອງເອີຍເນາະ. ເພື່ອສາວນິດຊິໄດ້ກໍບໍ່ໄດ້ແມ່ນຂອງຂ້ອຍພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ເມື່ອຍ ສາວນິດກໍໄດ້ ຈັກຊິເຮັດຈັ່ງໃດເນາະ ເພາະວ່າເຮົາໄປແຕ່ລະຄັ້ງ ເຮົາກໍຕ້ອງໃຊ້ງົບອີ່ຫຍັງຫັ້ນນະພີ່ນ້ອງເນາະ ເຮົາກໍຕ້ອງໃຊ້ງົບໃນການເດີນທາງ ຄືເຫັນນັ້ນແຫຼະເນາະ ໄລຍະທາງທີ່ວ່າສາວນິດໄປຖ່າຍຄລິບແຕ່ລະໝ່ອງແຕ່ລະບ່ອນເນາະ ກໍບໍ່ໄດ້ໄລຍະທີ່ວ່າໃກ້ໆຫັ້ນນະພີ່ນ້ອງເອີຍເນາະ ກະໝ່ອງທີ່ວ່າ 3-4 ຫຼັກ 4-5 ຫຼັກເນາະ ໄກກວ່ານັ້ນກໍມີພີ່ນ້ອງເອີຍເນາະ ທີ່ວ່າສາວນິດໄປເນາະ ເພື່ອຊິໄດ້ຄັນນີ້ພີ່ນ້ອງເອີຍເນາະ. ບັດມາຍື່ນພິນງວດນີ້ ເພາະວ່າບໍ່ໄດ້ນະພີ່ນ້ອງເນາະ ມາໃສ່ເດືອນນີ້ນີ້ແຫຼະເນາະ ມາໃສ່ເດືອນນີ້ກະພໍດີຫຼຽນເພິ່ນເດ້ງໃສ່ ເດ້ງໃສ່ແຕ່ກ່ອນເນາະ ເຂົ້າມາ ເຂົ້າເບິ່ງສາວນິດກໍຍັງເຫັນເນາະ ບັດມາເບິ່ງຕອນເຊົ້າ ມື້ວັນທີ 15 ວ່າສາວນິດເຂົ້າໄປເບິ່ງເນາະ ເພິ່ນຊິປິດການນັ້ນຫຼຽນພີ່ນ້ອງເອີຍເນາະ ປິດກັ້ນເນາະ ປິດກັ້ນ ບໍ່ໄດ້ໄລ່ຫຼຽນເລີຍໃຫ້ສາວນິດພີ່ນ້ອງເອີຍເນາະ. ເພາະວ່າສາວນິດກໍບໍ່ຮູ້ ຫຼືວ່າເປັນນຳບັນຊີບໍ່ເນາະ ສາວນິດກໍວ່າ ຫຼືວ່າເປັນນຳບັນຊີ ເຮົາຍື່ນບັນຊີຜິດບໍ່ເນາະ ເພາະວ່າສາວນິດຍັງປະມານອີກ 2 ເດືອນພີ່ນ້ອງເອີຍເນາະ. ຖ້າຖາມທາງອ້າຍເພິ່ນຫັ້ນວ່າຍັງ 2 ເດືອນເນາະ ສາວນິດກະຊິອັນນີ້ພີ່ນ້ອງເອີຍເນາະ ແຕ່ນີ້ເຮັດຫຍັງບໍ່ໄດ້ເລີຍພີ່ນ້ອງເນາະ ບໍ່ຮູ້ວ່າເປັນຫຍັງ ຫຼືວ່າລະຫັດ ຫຼືວ່າອີເມວຜິດບໍ່ ສາວນິດກະຍັງບໍ່ຮູ້ພີ່ນ້ອງເນາະ ເພາະວ່າເພິ່ນສົ່ງມາແບບນີ້ເລີຍພີ່ນ້ອງເອີຍເນາະ ງົດໃນການທີ່ວ່າໄລ່ຫຼຽນນີ້ແຫຼະພີ່ນ້ອງເອີຍເນາະ ເດ້ ງົດເລີຍເນາະ ສາວນິດບໍ່ມີຫຍັງເກີດຂຶ້ນເລີຍເດືອນນີ້ພີ່ນ້ອງເອີຍເນາະ. ເດ້ ໂຕ S ໂຕ S ຫາຍເລີຍພີ່ນ້ອງເນາະ ກໍບໍ່ຈັກຊິເຮັດແຫຼະ ສາວນິດກໍຈັກຊິເຮັດຈັ່ງໃດພີ່ນ້ອງເອີຍ. ຊ່ວງກ່ອນກໍພໍໂອເຄຢູ່ພີ່ນ້ອງເນາະ ແຕ່ມາເຂົ້າໃສ່ຊ່ວງນີ້ຈັກເປັນຈັ່ງໃດ ບໍ່ຮູ້ຊິເຮັດຈັ່ງໃດເນາະ ເພາະວ່າທາງອ້າຍໆເພິ່ນ ເພາະວ່າສາວນິດໂທຫາທາງອ້າຍເພິ່ນຢູ່ຝັ່ງໄທພີ່ນ້ອງເອີຍເນາະ ອ້າຍຮັກສາວນິດນີ້ແຫຼະເນາະ ເພິ່ນກະ ທີແລກເພິ່ນກະຄິດວ່າຍ້ອນນ້ອງໃສ່ແບບ AI ຫຼາຍບໍ່ ເພິ່ນວ່າເນາະ. ທີ່ຈິງແລ້ວ AI ນ້ອງໃສ່ກະພາບໜຶ່ງພີ່ນ້ອງເອີຍເນາະ ກໍບໍ່ໄດ້ໃສ່ຫຼາຍດອກເນາະ ທີ່ວ່າຝົນຕົກ ຟ້າເຫຼື້ອມຫຍັງນີ້ແຫຼະ ສາວນິດເອົາມາໃສ່ໃນໜ້າປົກຊື່ໆດອກພີ່ນ້ອງເອີຍເນາະ. ແຕ່ສາວນິດໃສ່ສ່ຳນັ້ນ ເພາະວ່າທີມງານເຮົາແຮ່ງໃສ່ຫຼາຍນະພີ່ນ້ອງເອີຍເນາະ ເຮົາກະບໍ່ແມ່ນຊິວ່າອີ່ຫຍັງດອກເນາະ ເພາະວ່າຖາມທາງທີມງານເພິ່ນກະແຮ່ງຫຼິ້ນຫຼາຍກວ່າເຮົາຫັ້ນນະເນາະ ຄັນເວົ້າເລື່ອງ AI ພີ່ນ້ອງເອີຍເນາະ ເປັນພາບປົກເນາະ. ນີ້ບໍ່ຮູ້ວ່າສາວນິດເປັນຍ້ອນສາເຫດທີ່ວ່າຍື່ນພິນຜິດບໍ່ພີ່ນ້ອງເອີຍເນາະ ລະຫັດພິນເນາະ ລະຫັດທີ່ວ່າສາວນິດຍື່ນເຂົ້າໄປເນາະ ເພິ່ນກໍເລີຍຢຸດໃນການທີ່ວ່າໄລ່ຫຼຽນເລີຍພີ່ນ້ອງເອີຍເນາະ. ສາວນິດກະບໍ່ຈັກຊິເຮັດແຫຼະພີ່ນ້ອງເນາະ ຈັ່ງໃດກະເປັນກຳລັງໃຈໃຫ້ສາວນິດແດ່ເດີເນາະ ເພາະວ່າສາວນິດກະ ຄັນວ່າແລ້ວກະເບິດພະລັງນີ້ແຫຼະພີ່ນ້ອງເອີຍເນາະ ເບິດພະລັງໃນຈິດໃນໃຈເນາະ ສູ້ເນາະ ຄວາມຕັ້ງໃຈທີ່ວ່າເຮົາເຮັດຫັ້ນນະເນາະ ກະຊິຮອດຂັ້ນເປົ້າໝາຍແຫຼະພີ່ນ້ອງເອີຍ ຄັນວ່າແລ້ວກະໄດ້ເນາະ ຊິຮອດຂັ້ນເປົ້າໝາຍ ແຕ່ສຸດທ້າຍ ກະບໍ່ມີຫຍັງພີ່ນ້ອງເອີຍເນາະ. ແຕ່ກ່ອນກະເບິ່ງແຕ່ໃນຄລິບຂອງບ່າວລີພີ່ນ້ອງເອີຍເນາະ. ຕໍ່ໆມາກະເບິ່ງໃນຄລິບຂອງບ່າວອານົງພີ່ນ້ອງເນາະ ເພິ່ນກະວ່າລຽນບໍ່ເຂົ້າຫັ້ນນະເນາະ. ສະໜິດກະລຽນບໍ່ເຂົ້າຄືກັນພີ່ນ້ອງ. ເຂົາເວລາຕັດຄລິບຕັດຫຍັງລຽບຮ້ອຍເນາະ ເຂົາໄປວາງໂຄສະນາພີ່ນ້ອງເອີຍເນາະ. ເຂົາໄປວາງໂຄສະນາໝ່ອງກູເກີນຫັ້ນແຫຼະເນາະ ແຕ່ໜ່ວຍນີ້ບໍ່ມີພີ່ນ້ອງເອີຍເນາະ ເພາະວ່າໂທລະສັບພໍ່ໃຫຍ່ເພິ່ນສະໜິດເອົາມາເນາະ. ເຂົ້າໄປວາງຢູ່ກູເກີນໝ່ອງວາງລົງໂຄສະນາ ແຕ່ລົງບໍ່ໄດ້ເລີຍພີ່ນ້ອງເອີຍເນາະ. ນັບຕັ້ງແຕ່ຄລິບທີ່ວ່າສະໜິດເອົາລົງມາ ບໍ່ໄດ້ເບິດທຸກບ່ອນເລີຍພີ່ນ້ອງເນາະ. ກະບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງເອີຍ. ກະສະໜິດກະຢາກແຈ້ງທາງພໍ່ແມ່ FC ເນາະ ທີ່ວ່າບໍ່ເຫັນສະໜິດໄປຖ່າຍຄລິບ ຫຼືວ່າໄປທຳຄລິບເນາະ ເພາະວ່າຊ່ວງນີ້ສະໜິດກະບໍ່ຈັກຊິເຮັດຫັ້ນນະພີ່ນ້ອງເອີຍເນາະ. ຄືວ່າຫັ້ນແຫຼະ ຈັກຊິເຮັດຈັ່ງໃດ ໄຫ້ກະເມື່ອຍໄຫ້ແຫຼະພີ່ນ້ອງເນາະ. ຄວາມຝັນເນາະ ຄວາມຝັນຂອງສະໜິດພີ່ນ້ອງເອີຍ. ສະໜິດກະມາຊີ້ແຈງພໍ່ແມ່ FC ເນາະ. ແຈ້ງທາງພໍ່ແມ່ FC ຄືນພີ່ນ້ອງເອີຍເນາະ ທີ່ວ່າບໍ່ເຫັນສະໜິດໄປຖ່າຍຄລິບກັບທີມງານເນາະ ແລ້ວກະທຸກຄັ້ງນະພີ່ນ້ອງເອີຍເນາະ. ເພາະວ່າຊ່ວງນີ້ສະໜິດກະ ຄັນຊິວ່າກະເສຍໃຈນີ້ແຫຼະພີ່ນ້ອງເອີຍເນາະ ເຮັດມາຈົນວ່າເທົ່າທຸກວັນນີ້ຫັ້ນນະ ແຕ່ກະບໍ່ໄດ້ຫັ້ນນະ ມັນກະຄຶດທໍ້ໃນໃຈພີ່ນ້ອງ. ຈັ່ງໃດກະຝາກເດີເນາະ ທາງທີມງານ ຫຼືວ່າຢູທູບເບີເນາະ ທີ່ວ່າສ້າງໃໝ່ພີ່ນ້ອງເອີຍເນາະ ກະຢາກໃຫ້ມີສະຕິເນາະ ເພາະວ່າໃນການສ້າງຢູທູບ ສ້າງລາຍໄດ້ພີ່ນ້ອງເອີຍເນາະ ໃຫ້ຈື່ອີເມວເຈົ້າຂອງນີ້ແຫຼະຫຼັກໆ ພີ່ນ້ອງເອີຍເນາະ. ເວລາຍື່ນພິນຍື່ນຫຍັງກະຊິສຳບາຍຫັ້ນນະເນາະ ແຕ່ວ່າສະໜິດກະຈື່ຢູ່ພີ່ນ້ອງ ແຕ່ວ່າບໍ່ຮູ້ວ່າສາເຫດອັນໃດເນາະ ທີ່ວ່າຜິດພາດຫັ້ນນະ ໝ່ອງທີ່ວ່າໃນການຍື່ນພິນພີ່ນ້ອງເອີຍເນາະ. ສຳລັບຄລິບນີ້ພີ່ນ້ອງເອີຍເນາະ ສະໜິດກະຊິມາແຈ້ງພໍ່ແມ່ FC ເນາະ ສ່ຳນີ້ພີ່ນ້ອງເອີຍເນາະ. ເລື່ອງໄປຖ່າຍຄລິບຖ່າຍຫຍັງກະເບິ່ງໄປກ່ອນພີ່ນ້ອງເອີຍເນາະ. ສະໜິດກະຍັງເຮັດຄືເກົ່າຫັ້ນແຫຼະເນາະ ກະຍັງເຮັດຄືເກົ່າ ຍັງໄປກັບທີມງານຄືເກົ່ານີ້ແຫຼະພີ່ນ້ອງເອີຍເນາະ. ກ່ອນອື່ນກໍຂອບອົກຂອບໃຈເດີເນາະ ທາງອີ່ພໍ່ອີ່ແມ່ເນາະ ສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນ ແລະກະຕ່າງປະເທດເນາະ ທີ່ເຂົ້າມາຊົມຄລິບສະໜິດມື້ນີ້ພີ່ນ້ອງເອີຍເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ພົບພໍ້ໃນສິ່ງທີ່ດີເນາະ. ສຳລັບຄລິບນີ້ສະໜິດກະຂໍຈົບຄລິບໄປພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ບາຍບາຍ.